ສະບາຍດີພີ່ນ້ອງ, ມື້ນີ້ຊິມາເຮັດເຂົ້າເມົາໃຫ້ພີ່ນ້ອງກິນເດີ. ມີເຂົ້າເມົາຖົງໜຶ່ງເນາະ ຫຼືວ່າໂລໜຶ່ງ, ຈະເອົາມາບີໆ ບີໆອອກ ໃຈ້ໆອອກ ແລ້ວກໍຈະມາຊາວໆຫາເປືອກມັນເນາະ, ເອົາເປືອກມັນອອກ. ຫຼັງຈາກນັ້ນກໍຈະໄປຕຽມນ້ຳກະທິເນາະ, ແມ່ຄົວຕົ້ມນ້ຳກະທິຄັບໜຶ່ງ ຫຼືວ່າຖ້ວຍນ້ອຍໜຶ່ງເນາະ ແລະ ປ່ອຍໃຫ້ມັນເຢັນ. ຫຼັງຈາກນັ້ນກໍຈະເອົານ້ຳໝາກພ້າວກະປ໋ອງເນາະ ມາໃສ່ຈອກເຄິ່ງເດີພີ່ນ້ອງເດີ, ຈອກກັບເຄິ່ງ ເຄິ່ງໜ້ອຍໜຶ່ງເນາະ ຈອກ. ຫຼັງຈາກນັ້ນກໍຈະໃສ່ເຕີມນ້ຳຕານເຂົ້າໄປ, ແມ່ຄົວໃສ່ປະມານຫ້າບ່ວງແກງເດີພີ່ນ້ອງເດີ, ເພາະວ່າມັກຫວານໜ້ອຍໜຶ່ງເນາະ. ພີ່ນ້ອງທ່ານໃດບໍ່ມັກກໍຕັດລົງເດີ, ແຕ່ຫາກສູດນີ້ແມ່ຄົວວ່າແຊບຫຼາຍ, ພໍດີກັບພໍດີແຊບ ພໍດີຫວານມັນເນາະ. ຫຼັງຈາກນັ້ນເຮົາກໍຈະເອົານ້ຳທີ່ວ່າກະທິກັບນ້ຳໝາກພ້າວເຮົາປົນກັນນັ້ນເນາະ ມາຊາວໆ ຮວດໆ ຄົນໆໄປນຳເຂົ້າເມົານີ້ເນາະ ໃຫ້ມັນນັ້ນ ເຂົ້າເມົາມັນຊຶມຊັບເອົານ້ຳກະທິກັບນ້ຳໝາກພ້າວເຮົາ ທີ່ວ່າເຮົາຮວດໄປຮວດມາ ຄົນໄປນຳພີ່ນ້ອງ, ຮວດໄປນຳ ຄົນໄປນຳເນາະ, ຈົນເທົ່າອັນກະທິຂອງເຮົາອັນໝົດໃນອັນທີ່ວ່າເຮົາຕຽມຫັ້ນແຫຼະເນາະພີ່ນ້ອງເນາະ. ຫຼັງຈາກເຮົາຮວດຄົບຖ້ວນລຽບຮ້ອຍແລ້ວ ເຮົາຈະໄປປະໄວ້ເດີ, ປະໄວ້ປະມານ 30 ນາທີນີ້ແຫຼະພີ່ນ້ອງ. ແຕ່ໃນ 30 ນາທີນີ້ແມ່ຄົວຈະໄປບີໆໃຈ້ໆໜ້ອຍໜຶ່ງໄດ໋ ເພາະວ່າຢ້ານມັນຕິດກັນຫັ້ນນະ. ຫຼັງຈາກຜ່ານໄປ 30 ນາທີເນາະ ແມ່ຄົວກໍຈະເອົາໝາກພ້າວນີ້ໜຶ້ງມາລຽບຮ້ອຍເດີ, ເອົາມາຊາວໆໃສ່ພີ່ນ້ອງ. ໝາກພ້າວນີ້ແມ່ນໝາກພ້າວທີ່ວ່າໂຟຣເຊິນເນາະ, ແຕ່ມັນອ່ອນໆ ໝາກພ້າວອ່ອນເນາະ. ຫຼັງຈາກນັ້ນກໍມາຄົນຊາວໆ ພ້ອມກິນພ້ອມເສີບພີ່ນ້ອງ. ສູດທີ່ວ່າແມ່ຄົວເຮັດອອກມານີ້ແມ່ນຫວານກຳລັງດີ ມັນກຳລັງດີເດີພີ່ນ້ອງເດີ, ແຊບໆ. ລອງເອົາໄປເຮັດກິນເບິ່ງເດີ. ຂອບໃຈ, ບາຍບາຍ.